ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະກະສະຫວັດດີພໍ່ແມ່ພີ່ນ້ອງຝັ່ງໄທເນາະ. ກະຄືມື້ນີ້ທາງບ່າວບົວກະຊິໄດ້ມາສົ່ງອາຕຽງຄືນໃຫ້ນ້ອງເບີຍແລ້ວເດີພີ່ນ້ອງເອີຍ. ເອົາ ຈັ່ງໃດກະກາບຂໍໂທດຂໍອະໄພພໍ່ແມ່ພີ່ນ້ອງ FC ເນາະ ທີ່ເລື່ອງແບບວ່າບ່າວບົວຢືມມາໃຊ້ຫັ້ນນະພີ່ນ້ອງເອີຍ. ເອົາ ກະບໍ່ເປັນຫຍັງເນາະພີ່ນ້ອງເນາະ ເພາະວ່າບ່າວບົວກະຊິເອົາຄືນຫັ້ນແຫຼະ ຊິເອົາໄວ້ຄືນຫັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດບ່າວບົວກະຂໍໂທດຂໍອະໄພພີ່ນ້ອງຫັ້ນແຫຼະເດີເນາະ. ບ່າວບົວກະຊິໃຊ້ລົດໄຖແລ້ວກະໄປຄືນນ້ອງເພິ່ນພີ່ນ້ອງເອີຍ ເພາະວ່າບ່າວບົວບໍ່ຢາກມີບັນຫາເນາະ. ໃສ່ເລີຍ ບ່າວບົວບໍ່ຢາກມີບັນຫາພີ່ນ້ອງ. ກະແມ່ນຢູ່ວ່າມັນ ອັນນ່າ ຂອງຜູ້ໃຫຍ່ທາງນັ້ນ ອັນນ່າ ທາງອ້າຍບ່າວສັນຍາ ອັນນ່າ ຊື້ໃຫ້ ແຕ່ວ່າບ່າວບົວກະບໍ່ຢາກມີບັນຫາ. ບ່າວບົວເປັນຄົນແບບງ່າຍໆ ພີ່ນ້ອງເອີຍ. ໄປພີ່ນ້ອງ ບ່າວບົວຊິຍົກຂຶ້ນເນາະ. ຍັງບໍ່ນັ້ນເນາະ ໄອ້ເບິ່ງສຸກເຮຍ ໂຕໂຕ ແລ້ວກໍໄອ້ເບິ່ງເວຍຕີນໄປຫາ ລະ ລະ ຄ່ອຍເປັນ ແລ້ວກໍຍັງຈະທາງມາ ໄອ້ກິນເມື່ອ ຮະ ສະຂາວແລ້ວເນາະ ສະຂາວ ສະຂາວທີ່ແລ້ວບໍ່? ຕາແລ້ວບໍ່ໜູ? ຂອງເລີຍກໍຢືມພາໃສ່ແລ້ວ ເພາະວ່າຢືມມາໃສ່ເລີຍ ມັນມີເບີດບັນຫາໜ້ອຍໜຶ່ງ ກໍເລີຍອາຈວນ. ປະນັ້ນໄດ້ເດີ ຍົງໄກກະປລຸງໄດ້ ຍົງນາໄກກະໄດ້ ປະໃນອັນນັ້ນນະ ເດີ ພີ່ນ້ອງໃນປະໄກລະ ໄກປລຸງນັ້ນໄກ ໃນປະເບີນໃນພີ່ນ້ອງປະໄກລະ ພີ່ແຊງເວຍຍົງໄກປລຸງໄກກະ ປະ. ໄປພີ່ນ້ອງເອີຍ ມາພໍ້ກັນຢູ່ເຮືອນເນາະ. ພີ່ນ້ອງ ບ່າວບົວກະມາສົ່ງຮອດເຮືອນແລ້ວເນາະພີ່ນ້ອງເອີຍ ສົ່ງຕຽງນ້ອງເບີຍເນາະ ເພາະວ່າເອົາຄືນເພິ່ນພີ່ນ້ອງເອີຍ ເພາະວ່າອາໄສໃນຍະຕະເນີ. ເອົາ ບ່າວບົວກະຊິປະມານນັ້ນເນາະ ມີແຕ່ທາງບ່າວບົວກະຍັງຊິອອກໄປຮັບນ້ອງເບີຍເພິ່ນຢູ່ທາງແບ້ງຫັ້ນແຫຼະ ຄັນວ່າເພິ່ນບໍ່ມີລົດເມືອພີ່ນ້ອງເນາະ ຍັງຊິຖາມເພິ່ນຢູ່ພີ່ນ້ອງວ່າເປັນຈັ່ງໃດຫັ້ນນະພີ່ນ້ອງເອີຍ. ພໍ ໄປ ນນະ. ຮະ? ເອົາ ຂອບໃຈ. ໂອເຄພີ່ນ້ອງ ບ່າວບົວກະໄດ້ເອົາມາຄືນຕຽງນ້ອງເບີຍຮຽບຮ້ອຍແລ້ວພີ່ນ້ອງເອີຍ. ໄປ ພີ່ນ້ອງເອີຍ ບົວກະຊິໄດ້ເມືອກ່ອນເນາະ. ປິດປະຕູໃຫ້ນ້ອງກ່ອນ. ມາ ປິດຮຽບຮ້ອຍແລ້ວ. ໄປພີ່ນ້ອງ ຈົບພາລະກິດບັດ. ໂອເຄເນາະພີ່ນ້ອງເນາະ ກະຊິປະມານນັ້ນເນາະພີ່ນ້ອງເນາະ. ບ່າວບົວກະມາສົ່ງໃຫ້ນ້ອງເບີຍຄືນແລ້ວພີ່ນ້ອງເອີຍ ເພາະວ່າບ່າວບົວບໍ່ຢາກມີບັນຫາເນາະ ເພາະວ່າບ່າວບົວກະວ່າຊິອັນນັ້ນ ຂໍໃຊ້ຫັ້ນນະ ຂໍຢືມໃຊ້ພີ່ນ້ອງເນາະ. ແຕ່ວ່າທາງຜູ້ໃຫຍ່ ຫຼືວ່າ FC ເນາະພີ່ນ້ອງເນາະ ເພິ່ນໃຫ້ເອົາມາຄືນ ບ່າວບົວກະເອົາມາຄືນພີ່ນ້ອງເອີຍ. ເອົາ ຈັ່ງໃດບ່າວບົວກະກາບຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເອີຍ ທີ່ບ່າວບົວມີບັນຫາພີ່ນ້ອງ. ບ່າວບົວກະຊິມາຄືນນ້ອງຄືເກົ່າຫັ້ນແຫຼະພີ່ນ້ອງເອີຍ. ເອົາເນາະ ກະຊິປະມານນັ້ນເນາະພີ່ນ້ອງເນາະ. ຄລິບນີ້ກະຄືຈົບພີ່ນ້ອງເອີຍ. ບໍ່ຢາກໃຫ້ພໍ່ແມ່ພີ່ນ້ອງໄປດຣາມານັ້ນນີ້ເນາະ ຫຼືວ່າເວົ້າຜູ້ນັ້ນຜູ້ນີ້ດີ ພີ່ນ້ອງ ບ່າວບົວບໍ່ຢາກໃຫ້ເວົ້າເນາະ ມັນກະຊິເກີດຄວາມເສຍຫາຍພີ່ນ້ອງເອີຍ ວ່າຊັ້ນຊະເນາະ. ເຫັນຫຼາຍໆຄົນມາດຣາມາທາງຊ່ອງຫຼາຍໆຊ່ອງເນາະ ທາງຊ່ອງອ້າຍບ່າວສັນຍາ ຊ່ອງບ່າວຫຼ້ານ້ອຍ ຊ່ອງຫຼາຍໆຊ່ອງຫັ້ນນະພີ່ນ້ອງເນາະ. ເກີດຄວາມດຣາມາເລື່ອງບ່າວບົວຫັ້ນແຫຼະ. ເອົາງ່າຍໆຄືບ່າວບົວຮັບຜິດຊອບເອງຫັ້ນແຫຼະ ເພາະວ່າບ່າວບົວບໍ່ໄດ້ຖ່າຍຄລິບ ຫຼືວ່າຕັ້ງແຕ່ແລກເນາະພີ່ນ້ອງເນາະ ບ່າວບົວກະຜິດເອງຫັ້ນແຫຼະພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກະຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເນາະ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.